ສະບາຍດີ, ມື້ນີ້ເຮົາຈະມາປ່ຽນຮູບຖ່າຍຂໍ້ຄວາມໃຫ້ເປັນຂໍ້ຄວາມທີ່ແກ້ໄຂໄດ້ໃນ Word ນີ້ເນາະ. ປ່ຽນຮູບພາບໃຫ້ເປັນຂໍ້ຄວາມທີ່ແກ້ໄຂໄດ້ໃນ Google. ກ່ອນອື່ນເຮົາເຂົ້າໄປທີ່ ພິມ Google Drive ເຂົ້າໄປເນາະ. ພິມຕາມນີ້ລະ. ເມື່ອເຮົາພິມແລ້ວ ເຮົາກະກົດຄົ້ນຫາເນາະ, ເລື່ອນໄປໂຕທີ່ແທັບ Google Drive ນີ້ເນາະ, ກົດເຂົ້າໄປໜຶ່ງເທື່ອເນາະ. ມັນຈະຂຶ້ນເປັນໜ້າຕາຂອງເວັບ Google. ເຮົາເຂົ້າໄປທີ່ Google Drive ແລ້ວເນາະ. ກ່ອນອື່ນເຮົາຕ້ອງມີ Gmail ເນາະ ເພື່ອຈະສະໝັກເຂົ້າ Google Drive ໄດ້ເນາະ. ຄລິກເຂົ້າໄປໜຶ່ງບາດໃນນີ້ ມັນກໍຈະລິງມາເຂົ້າລະບົບຂອງ Google Drive ເຮົາເລີຍເນາະ. ອັນນີ້ແມ່ນເຮົາໄດ້ທຳການສະໝັກ ລັອກອິນເນາະ ໂດຍການໃສ່ອີເມວ. ເຮົາກະອັບໂຫຼດໄຟລ໌ຮູບທີ່ເຮົາຈະໃຫ້ມັນແປເປັນຂໍ້ຄວາມໄດ້ເລີຍເນາະ. ເລືອກບ່ອນຢູ່ຮູບຖ່າຍທີ່ເຮົາຕ້ອງການຈະໃຫ້ມັນແປງນັ້ນເນາະ. ໂຕນີ້ແມ່ນເຮົາມີຮູບໜຶ່ງຮູບເນາະ, ເນື້ອເພງ ເຮົາກໍກົດເຂົ້າໄປທີ່ເປີດເລີຍ. ເມື່ອມັນເປີດສຳເລັດ ເຮົາກະ ມັນຈະຂຶ້ນມາໃນໜ້າຕາແບບນີ້ເນາະ. ກົດຄ້າງເຂົ້າໄປທີ່ຮູບຖ່າຍເນາະ. ເມື່ອເຮົາກົດຄ້າງ ມັນກໍຈະມີແທັບຂຶ້ນມາໃຫ້ເຮົາເລືອກຫຼາຍເນາະ. ອັນນີ້ເຮົາຈະເຂົ້າມາເປີດດ້ວຍເນາະ, ເປີດດ້ວຍ Google ເອກະສານນີ້ເນາະ. ລະບົບມັນກໍຈະແປງຂໍ້ຄວາມທີ່ຢູ່ໃນຮູບຖ່າຍເປັນຕົວອັກສອນໃຫ້ເຮົາສາມາດແກ້ໄຂໄດ້. ເຮົາກໍລໍໄປເນາະ, ລະບົບມັນກຳລັງທຳການກວດສອບຢູ່. ມັນກໍຈະ ຮູບຖ່າຍທີ່ເຮົາຕຽມມາເນາະ, ໂຕເທິງນີ້ເປັນຮູບຖ່າຍ, ໂຕລຸ່ມມັນກໍເປັນເນື້ອເພງທີ່ເຮົາຂຽນນີ້ເນາະ, ທີ່ເຮົາຖ່າຍຮູບມາເນາະ, ມັນຈະສາມາດແກ້ໄຂໄດ້. ເມື່ອເຮົາໄດ້ໄປນີ້ ເຮົາກໍກັອບຂໍ້ຄວາມທີ່ເຮົາໃຫ້ມັນແປງໄດ້ເລີຍເນາະ, ເພື່ອເຮົາຈະໄປແກ້ໄຂໃນໄຟລ໌ Word. ກ່ອນອື່ນທີ່ເຮົາຈະເຂົ້າ Google Drive ໄດ້ ເຮົາຕ້ອງມີ Gmail ເພື່ອການທຳການສະໝັກ ລັອກອິນເຂົ້າໄປເປີດຮູບຖ່າຍເປັນຂໍ້ຄວາມນີ້ເນາະ. ເມື່ອເຮົາໄດ້ນີ້ ເຮົາກໍກົດເຂົ້າໄປ, ເຮົາຈະເປີດ Word ຂຶ້ນມາ ລອງເບິ່ງນີ້ເນາະ, ມັນກໍຈະເປັນແບບນີ້ເນາະ. ເຮົາສາມາດຈະປ່ຽນຟອນ ປ່ຽນສີ ປ່ຽນຫຍັງໄດ້ເນາະ. ຈາກຂໍ້ຄວາມທີ່ຢູ່ໃນຮູບຖ່າຍ ມັນກໍຈະມາເປັນຂໍ້ຄວາມທີ່ເຮົາສາມາດແກ້ໄຂໄດ້ເນາະ, ງ່າຍໆເນາະ. ເຮົາກໍລອງໄປສຶກສາ ລອງໄປເຮັດຄົ້ນຄວ້າກັນເບິ່ງເນາະ. ການແນະນຳການປ່ຽນຮູບຖ່າຍໃຫ້ເປັນຂໍ້ຄວາມເປັນຕົວໜັງສືທີ່ສາມາດແກ້ໄຂໄດ້ ກໍທີ່ຈົບພຽງເທົ່ານີ້ເນາະ. ຖ້າຜິດພາດຫຍັງໄປກໍໃຫ້ຕຳໜິຕິຊົມກັນໄດ້ເນາະ. ຂໍຂອບໃຈ.